ເອົາ ຄລິບນີ້ຈະມາສອນກ່ຽວກັບສະຫຼະພາສາເກົາຫຼີເນາະ. ສະຫຼະພາສາເກົາຫຼີມີທັງໝົດ 21 ຕົວ, ເຊິ່ງໃນນັ້ນມັນຈະແບ່ງອອກເປັນສະຫຼະດ່ຽວ ແລະ ສະຫຼະປະສົມເນາະ. ເອົາ ຂໍ້ທີໜຶ່ງ ເຮົາຈະມາຮຽນກ່ຽວກັບສະຫຼະດ່ຽວ 10 ຕົວ ຈະມີຕົວໃດແດ່ ເຮົາໄປເບິ່ງນຳກັນເນາະ. ເອົາ ຕົວທີໜຶ່ງ ຕົວທີໜຶ່ງ ສະຫຼະ ຂຽນຈັ່ງຊີ້ ສະຫຼະ ອາ ສະຫຼະ ອາ. ຕົວທີສອງ ສະຫຼະ ຢາ ຕົວທີສາມ ສະຫຼະຫຍັງ? ສະຫຼະ ອໍ ແມ່ນບໍ່? ຕົວທີສີ່ ຂີດສອງຂີດເນາະ ສະຫຼະ ຢໍ ແມ່ນບໍ່? ຕົວທີຫ້າ ສະຫຼະ ໂອ ອັນເດ ສະຫຼະ ໂອ ເນາະ. ຕົວທີຫົກ ສະຫຼະ ສອງຂີດເນາະ ຂີດ ສອງຂີດ ສະຫຼະ ໂຢ ແມ່ນບໍ່? ສະຫຼະ ໂຢ. ຕົວທີເຈັດ ສະຫຼະ ສະຫຼະ ອູ ແມ່ນບໍ່? ຕົວທີແປດ ສະຫຼະ ສະຫຼະ ຢູ ເດ. ຕົວທີເກົ້າ ເອົາ ຂີດນອນຈັ່ງຊີ້ ແມ່ນສະຫຼະ ອື ຂີດນອນ ສະຫຼະ ອື. ຖ້າຂີດຕັ້ງຈະກາຍເປັນສະຫຼະ ອີ ຮະ ຂີດຕັ້ງຈະເປັນສະຫຼະ ອີ. ເອົາ ທວນຄືນອີກຄັ້ງເນາະ. ຕົວທີໜຶ່ງ ສະຫຼະ ອາ ສະຫຼະ ອາ ຢາ ອໍ ຢໍ ໂອ ໂຢ ອູ ຢູ ເຫັນບໍ່? ອື ອີ ເນາະ. ເອົາ ຢ່າເບິ່ງພາສາລາວ ເບິ່ງແຕ່ຕົວເກົາຫຼີເນາະ. ອາ ຢາ ອໍ ຢໍ ໂອ ໂຢ ອູ ຢູ ອື ອີ ເນາະ. ເອົາ ງ່າຍໆ ເນາະ ສະຫຼະພາສາເກົາຫຼີ ສະຫຼະດ່ຽວມີ 10 ຕົວ.